ອ້າວ ເຈີບັນຫາໃຫຍ່ແລ້ວ ບ້ານສາວພອນ ພີ່ນ້ອງເອີຍ. ຝົນຕົກກະໜ່ຳ ຝົນຕົກຮຳ ໂອ້ໂທ້ ຊ່າງກຳລັງທາສີເນາະ. ເຈີເຫດການບໍ່ຄາດຄິດ ເຈີຟ້າເຈີຝົນ ພີ່ນ້ອງເອີຍ. ປາດໂທ້ ແລ້ວກັນເບິ່ງ ກຳລັງທາສີ ພີ່ນ້ອງເອີຍ ເນາະ. ໜ້າເສົ້າເລີຍສາວພອນ ໜ້າເສົ້າເລີຍເນາະ. ໂອ້ຍ ຕາຍກະບາບກະເບາະເດ້ ພີ່ນ້ອງເອີຍ. ຫາກະທາສີແລ້ວໝາດໆ ຝົນຕົກລົງມາຮຳໃສ່ບາດນີ້ ອອກຈົນເບິດພຸ້ນເນາະ ພີ່ນ້ອງເອີຍ. ເປີດພາບມາກໍເປັນແບບນີ້ເລີຍ ພີ່ນ້ອງເອີຍ. ຫົນທາງ ຖະໜົນຫົນທາງ ທາງເຂົ້າບ້ານສາວພອນ ປາດໂທ້. ເອົາ ໄປລອດຢູ່ບໍ່ນີ້ມັນຢູ່? ໂອ້ ໂທ້ ໂອ້ ໂທ້ ອັນຕະລາຍແທ້ນີ້ເນາະ ພີ່ນ້ອງເອີຍ. ເອົາເນາະ ກັບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ ພີ່ນ້ອງເອີຍ. ຕອນນີ້ກຳລັງເດີນທາງໄປຫາສາວພອນເນາະ ມາເບິ່ງທາງເຂົ້າ ພີ່ນ້ອງເອີຍ ທາງເຂົ້າບ້ານເພິ່ນ ແບບໜຶ່ງຢູ່ເນາະ ຖະໜົນຫົນທາງ. ຂົວນີ້ແຫຼະເປັນຕາຢ້ານ ພີ່ນ້ອງເອີຍເນາະ. ໂອ້ໂທ້ ທາງເປີດທາງເປື້ອນແຮງອີ່ຫຼີ. ຍັງບໍ່ຮອດຈຸດພີກ ພີ່ນ້ອງເອີຍເນາະ. ຍັງມີຈຸດພີກກວ່ານີ້ບໍ່? ຫຼາຍ ຫົນທາງຂາດ. ໂອ້ ມີແຕ່ຫຼຸມແຕ່ບໍ່ອັນນີ້. ເຂົ້າມາຈາກຕົວເມືອງກະໄກພໍສົມຄວນ ພີ່ນ້ອງເອີຍ. ໂອ້ໂທ້ ອັນຕະລາຍແທ້ທາງໜ້ານີ້. ຂົວເປັນຕາຢ້ານຢູ່ ພີ່ນ້ອງເອີຍ. ຂົວໄມ້ ພີ່ນ້ອງເອີຍ. ເອົາແນວໃດບາດນີ້? ຢຽບເລີຍເຮົາກໍໄດ້. ຢຽບເລີຍບໍ່? ມັນຄືລຸບໆເລີຍເນາະ. ໂອ້ ດູໆ ສູດມົນແດ່ ບ່າວຈິດ. ເອົາໆ ພຸດໂທ ທຳໂມ ສັງໂຄ. ເຮີ້ຍ ກັ້ນໃຈເດີ. ຫວາດສຽວ ຫວາດສຽວ. ຂົວເພິ່ນກໍເປັນຕາຢ້ານແທ້ນີ້ ພີ່ນ້ອງເອີຍ. ເປັນຂົວໄມ້. ໂອ້ໂທ້ ສຸດຍອດອີ່ຫຼີ. ມາຜະຈົນໄພ ພີ່ນ້ອງເອີຍ ຄັ້ງແລກຂອງບ່າວຈິດເດີ ເຂົ້າມາທາງນີ້ ມາຫາສາວພອນ ບ້ານເມືອງຫຍັງນະ ພະລານໄຊ. ໂດຍ. ບ້ານຫຍັງເກາະ? ບ້ານເທີມໃຫຍ່. ບ້ານເທີມໃຫຍ່. ໂອ້ ພຸ້ນແຫຼະເນາະ ໄປພໍ້ກັນຢູ່ພຸ້ນ ພີ່ນ້ອງເອີຍ. ຖ່າຍເກັບພາບບັນຍາກາດທາງເຂົ້າເຮືອນເຂົ້າຊານໃຫ້ FC ເບິ່ງກ່ອນ. ທາງເຂົ້າບ້ານສາວພອນເນາະ ຜູ້ໃດທີ່ຄິດຊິມາຢ້ຽມມາຢາມກໍເບິ່ງເອົາເນາະ ພີ່ນ້ອງ. ໂອ້ ເຂົ້າມາກໍເລິກພໍສົມຄວນ. ນີ້ ມາຮອດຈອດເຖິງແລ້ວເດີເນາະ ພີ່ນ້ອງເອີຍ. ບ້ານກະເທີມໃຫຍ່ ເມືອງພະລານໄຊ. ມື້ນີ້ເຂົ້າມາບ້ານນ້ອງພອນເປັນຄັ້ງແລກຂອງບ່າວຈິດເນາະ ພີ່ນ້ອງເອີຍ. ນີ້ແຫຼະເນາະ ມາຮອດກະມາເຫັນຄັ້ງແລກ ເພິ່ນເຮັດເຮືອນເນາະ ຂຶ້ນໂຄງແລ້ວຮຽບຮ້ອຍ ພີ່ນ້ອງເອີຍ. ທາງຊ່າງກະກຳລັງມາດຳເນີນການ. ໂອ້ ບ່າວຈິດເຂົ້າມາຄັ້ງແລກເນາະ ມາເບິ່ງມາຊົມໝູ່ບ້ານແຖວນີ້ ພີ່ນ້ອງເອີຍ. ກະເປັນຕາຢູ່ຢູ່ເດ້ເນາະນີ້. ມືດຟ້າມືດຝົນມານຳເນາະ. ເອົາ ດຽວຊິເຂົ້າພາ FC ມາເບິ່ງເຮືອນເນາະ ເຮືອນຂອງສາວພອນ ຫຼືວ່ານ້ອງພອນນັ້ນແຫຼະເນາະ ພີ່ນ້ອງເອີຍ. ຕອນນີ້ກຳລັງທາສີຝາຜະໜັງ ເຮັດງາມເນາະ ມາເຮັດນີ້. ໂອ້ໂທ້ ເຮັດຊົງສະໄຕມາຮອນເນາະ ໂມເດີນ ພີ່ນ້ອງເອີຍ ຊົງງາມ ຄັກຫຼາຍ. ສີຟ້າອີກເນາະ ພີ່ນ້ອງເອີຍ ເຮັດ ໂທ້ ເຮືອນຫຼັງສີຟ້າ. ເອົາ ເຂົ້າມາທັກທາຍທາງນາຍຊ່າງກ່ອນເນາະ. ສະບາຍດີເດີ ນາຍຊ່າງເດີ. ໃສຄືເຫັນຜູ້ດຽວ ມາຜູ້ດຽວນີ້ບໍ່? ມາກັບລຸງ. ອໍ ແປງຕັດເຫຼັກ. ໂອ້ ຕັດເຫຼັກຢູ່ພຸ້ນເນາະ. ແມ່ນ ເຮັດກັນຈັກຄົນ? ສອງຄົນກັບລຸງນີ້ແຫຼະ. ປາດໂທ້ ອັນວ່າຂຶ້ນໂຄງນີ້ກໍແມ່ນບໍ່? ແມ່ນ. ອ້າວ ສຸດຍອດເລີຍເນາະ ເຮັດກັນສອງຄົນ. ເຮັດຈັກມື້ແລ້ວນີ້? ອັນນີ້ຕັ້ງແຕ່ກົກໄມ້ຮອດຍໍຫັ້ນ 8 ມື້. ໂອ້ໂທ້. 8 ມື້ ທັງກົກໄມ້ ທັງຫຍັງ ທັງຍໍພ້ອມ. ທັງຍໍ ທັງກົກໄມ້. ແມ່ນ 8 ມື້. ເກົ້າມື້ນີ້ ເລີ່ມມາມື້ນີ້. ເກົ້າມື້ນີ້ກຳລັງດຳເນີນການເນາະພີ່ນ້ອງເອີຍ. ໂອ້ ສຸດຍອດແຮງເນາະ ເຮັດກັນສອງຄົນ. ແມ່ນ. ໂອ້ ສຸດຍອດເລີຍ ນີ້ເພິ່ນເຮັດຂຶ້ນໂຄງງາມເນາະພີ່ນ້ອງເອີຍ. ໂອ້ ທີມງານເພິ່ນມັກແບບນີ້. ໃຫ້ງາມ ແບບນີ້ແຫຼະຄັກ ສະໄຕຝຣັ່ງເນາະ ສະໄຕຢູໂຣບ ໂມເດີນ. ຊົງນີ້ຄັກເດ້ ຊົງນີ້ ງາມ ງາມເນາະ. ແມ່ນ. ມາພໍ້ຊ່າງເຮັດງາມ ແຮງງາມເຂົ້າໄປໃຫຍ່ພີ່ນ້ອງເອີຍ. ຂໍຖາມເຈົ້າເຮັດ ເຈົ້າເປັນຊ່າງມາຈັກປີລະ? ກໍບໍ່ເວົ້າ ມັນເຮັດເລື້ອຍໆ ເລື້ອຍໆ ບໍ່ຈັກ ບໍ່ຮູ້ ໂອ້ ຈັກປີ ເຮັດເລື້ອຍໆ ແບບນີ້ນະ. ເຮັດໄປເລື້ອຍໆເນາະ ເລື້ອຍໆ ແບບ ບໍ່ຮູ້ວ່າຈັກປີ. ໂອ້ ໂດຍ ເບິ່ງຈາກຜົນງານເອົາເນາະພີ່ນ້ອງເອີຍ ບໍ່ເວົ້າຫຼາຍເພິ່ນວ່າ ເບິ່ງຈາກຜົນງານເອົາ. ນີ້ກໍມີປະສົບການພໍສົມຄວນເນາະ ຂຶ້ນໂຄງຂຶ້ນຫຍັງຄັກຫຼາຍພີ່ນ້ອງເອີຍ. ພາມາເບິ່ງມາຊົມເນາະ ເຮັດໄວພໍສົມຄວນ ເຮັດກັນສອງຄົນ ທາງຊ່າງກະມີປະສົບການ ກຳລັງທາສີເນາະພີ່ນ້ອງເອີຍ. ຖ້າເບິ່ງຖ້າຊົມນຳກັນ ບັດວ່າຕອນແລ້ວເນາະ ຕອນແລ້ວຊິເປັນແນວໃດ ອອກມາເປັນສີຟ້າເນາະ ສີສົດໃສ ສີງາມ. ນີ້ ເອົາເນາະ ດຽວຊິເຂົ້າໄປທັກທາຍສາວພອນກ່ອນພີ່ນ້ອງເອີຍ. ບ່າວຈິດເຂົ້າມາກະເຂົ້າມາທັກທາຍເພິ່ນກ່ອນເນາະ ເຂົ້າມາຫາຄັ້ງແລກ. ເອົາ ບ່າວນິວ ສະບາຍດີເດີ. ຍັງບໍ່ອີ່ມຢູ່ຕິ? ຍັງບໍ່ອີ່ມ. ເອົາ ກິນໃຫ້ມັນອີ່ມເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີສາວພອນເນາະ ແມ່ນບໍ່ນີ້? ສາວພອນຄຳກັບສາວ ອໍ ພອນຄຳ ແມ່ນບໍ່? ໂດຍ. ອັນນີ້ຊະ? ລາພອນ. ລຳພອນ. ລາ ລາ ລາພອນ. ໂດຍ. ກັບພອນຄຳ. ໂອ້ຍ ກັບບ່າວໄລພາລຸຍ. ອໍ ມາແລ້ວ ເພິ່ນມາກ່ອນເນາະ. ຢາກລຸຍປານໃດດອກດຽວນີ້. ເປັນຈັ່ງໃດດຽວນີ້? ຂຶ້ນແລ້ວ ຊິພົນຂຶ້ນແລ້ວ ບໍ່ຢາກລຸຍປານໃດພີ່ນ້ອງເອີຍ. ອໍເນາະ ຕັ້ງແຕ່ເພິ່ນເຮັດຢູທູບ ລຸຍດຳໄຖນາປວດໄປແລ້ວນີ້. ແຕ່ ໂອ້ຍ ດູ ມີນ້ຳມີນວນໄດ້ບັດນີ້ເນາະ ບ່າວໄລ. ອ້ວນບໍ່? ອ້ວນຕຸ້ຍພີຂຶ້ນເດ້. ອ້ວນບໍ່? ສາພໍ້ກັນຕອນໃໝ່ໆນະ ຈ່ອຍໆ ມາບັດນີ້ແບບມີນ້ຳມີນວນເນາະ. ໃຜກໍທ້ວງແຫຼະ ວ່າຂ້ອຍອ້ວນ. ຄືຈັ່ງວ່າບໍ່ໄດ້ຕິດຕາມເພິ່ນຕອນເພິ່ນເຮັດຊ່ອງໃໝ່ໆ. ໂອ້ຍ ພີ່ນ້ອງເອີຍ. ແມ່ນ ບ່າວໄລເຮັດມາຈັກປີແລ້ວ? ໄດ້ບໍ່ປີໜຶ່ງ? ໄດ້ຢູ່ປີໜຶ່ງ. ຍັງບໍ່ຮອດ. ຍັງບໍ່? ຊ່ວງກ່ຽວເຂົ້າ. ໂອ້ ມີຜູ້ຕິດຕາມກໍຂຶ້ນໄວເນາະເພິ່ນເນາະ. ປ້າ ຄັກອີ່ຫຼີ. ເທົ່າໃດແລ້ວເຈົ້າ? ຮະ? ເທົ່າໃດ? ຂ້ອຍບໍ່? 20,000 22,000. ໄປ 29,000. ໂອ້ ກະຍັງສູສີຢູ່ເນາະພີ່ນ້ອງ. ສູສີຢູ່. ແຊງເພິ່ນບໍ່ໄດ້ດອກເນາະ. ອ່ະເນາະ. ເອົາ ໃຜເປັນເຈົ້າຂອງເຮືອນຫຼັງນີ້? ທັງສອງ. ທັງສອງ. ໂອ້ ບ່າວຈິດມາຄັ້ງແລກກໍຍັງບໍ່ຮູ້ຂີ້ດາອີ່ຫຍັງພີ່ນ້ອງເນາະ. ທັງສອງເນາະ. ອັນນັ້ນເຮືອນຫຼັງເກົ່າເຈົ້າບໍ່ຕົວນະ? ໂດຍ. ໂອ້ ນີ້ເນາະ ເຮືອນຫຼັງເກົ່າເພິ່ນຕົວນັ້ນເນາະພີ່ນ້ອງເອີຍ. ຝົນຟ້າມາກະປຽກເນາະ ວ່າຊັ້ນຊະ. ຕອນນີ້ກະກຳລັງເນາະພີ່ນ້ອງ ກຳລັງຊິໄດ້ເຮືອນໃໝ່ວ່າຊັ້ນ. ໂອ້ ຫຼັງໃຫຍ່ຄັກອີ່ຫຼີເນາະ ຫຼັງໃຫຍ່ຫຼັງໂຕ. ຢູ່ກັນຈັກຄົນນີ້ແຫຼະ? ອ່ະ ໄປຖາມເພິ່ນກ່ອນເນາະ. ຢູ່ກັນຈັກຄົນນະ? ຮະ? ເກົ້າຄົນ. ໂອ້ ກະສົມຢູ່ຊະເນາະ ເຮືອນຫຼັງໃຫຍ່. ຢູ່ກັນຫຼາຍເນາະ ຄອບຄົວໃຫຍ່ ເກົ້າຄົນ. ກິນເຂົ້າກິນນ້ຳແລ້ວບໍ່? ຮຽບຮ້ອຍເນາະ. ໝາກລຳໄຍ. ກິນແລ້ວຮ້ອນໃນ. ກິນເດ້. ກິນແລ້ວຮ້ອນໃນຂ້ອຍ. ຄູບາກິນດີກວ່າ. ໂອ້ ເອົາໂລດ ເອົາໂລດ ເຈັບຄໍຢູ່ ບ່າວຈິດກໍໄດ້ເນາະ. ນີ້ເປັນສອງເອື້ອຍນ້ອງກັນເນາະ ເປັນພີ່ນ້ອງກັນບໍ່? ໂອ້ ເປັນພີ່ນ້ອງກັນ ຈັ່ງພໍຈັ່ງໜ້າຕາສະໄໝຄ້າຍຄືກັນ ພີ່ນ້ອງເອີຍ. ຜູ້ໃດເປັນເອື້ອຍບັດນີ້? ອໍ ຜູ້ນີ້ເນາະ. ມືດຟ້າມືດຝົນມາແລ້ວບາດນີ້ ລາວກຳລັງທາສີ ສີຊິບໍ່ເປື້ອນບໍ່ບາດນີ້ເນາະ. ເອົາຜ້າເອົາແພມຸງເດີບາດນີ້ເນາະ. ມືດຟ້າມືດຝົນມາແລ້ວພີ່ນ້ອງເອີຍ. ເອົາ ມີແຕ່ວ່າຂ້ອຍຊິອອກໄປຂ້າງນອກກ່ອນເດີ ບ່າວຈິດເດີ. ໂອ້ ແມ່ນ ອອກ ຍັງຊິກັບເຂົ້າມາຢູ່. ໂດຍ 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 ບ່າວໄລເພິ່ນໄປແລ້ວບາດນີ້. ຝົນຕົກແລ້ວພີ່ນ້ອງເອີຍ ຝົນຕົກ ຝົນລົງເມັດແລ້ວ. ເອົາ ບ່າວຈິດຂໍອະນຸຍາດເດີ ຂໍອະນຸຍາດຂຶ້ນມາເບິ່ງທັງເຮືອນທັງຊານເພິ່ນແດ່. ນີ້ພີ່ນ້ອງເອີຍ ເອົາ ໂອ້ຍ ຝົນຕົກ ຝົນຕົກໃສ່ແລ້ວບາດນີ້ເນາະ. ແລ້ວບາດ ກຳລັງທາສີພີ່ນ້ອງເອີຍ. ໂອ້ ທາງລຸ່ມພຸ້ນເນາະ ບ່າວຈິດພາຂຶ້ນມາເບິ່ງເທິງໂຕເຮືອນເພິ່ນ. ນີ້ເພິ່ນຍໍເສົາແລ້ວຮຽບຮ້ອຍເນາະ ເສົາເອກເພິ່ນ. ໂອ້ ຍັງບໍ່ທັນໄດ້ມຸງຫຼັງຄາພີ່ນ້ອງເອີຍເນາະ. ຖ້າວ່າມຸງຫຼັງຄານີ້ກໍຄືຊິເຮັດວຽກເຮັດງານງ່າຍຢູ່. ເນາະພີ່ນ້ອງເອີຍ. ແລ້ວກັນບາດນີ້ ເຮັດແນວໃດສີຊິແຫ້ງ? ບ້ານສາວພອນເຈີບັນຫາໜັກແລ້ວພີ່ນ້ອງເອີຍ ເຈີບັນຫາໃຫຍ່ພີ່ນ້ອງເອີຍເນາະ. ຝົນຕົກໃສ່ ກຳລັງທາສີ ກຳລັງຊິແລ້ວ ເພື່ອຊິຖ້າໃຫ້ສີແຫ້ງບາດນີ້. ໂອ້ໂທ້ ພີ່ນ້ອງເອີຍ ອ້າວ ເຈີບັນຫາໃຫຍ່ແລ້ວ ບ້ານສາວພອນ ພີ່ນ້ອງເອີຍ. ຝົນຕົກກະໜ່ຳ ຝົນຕົກຮຳ ໂອ້ໂທ້ ຊ່າງກຳລັງທາສີເນາະ. ເຈີເຫດການບໍ່ຄາດຄິດ ເຈີຟ້າເຈີຝົນພີ່ນ້ອງເອີຍ ປຽກເບິດພຸ້ນເນາະ. ໂອ້ໂທ້ ພາກັນຫາສົ້ນ ສົ້ນຕາລາງເຮືອນເພິ່ນນີ້ແຫຼະເນາະ. ໂອ້ ຕົກແຮງອີ່ຫຼີນີ້. ອຶບ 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 ພາກັນໜີມາເລີຍ. ປາໂທ້ ແລ້ວກັນເບິ່ງ ກຳລັງທາສີພີ່ນ້ອງເອີຍເນາະ. ເຮັດໃດບາດນີ້ ທາກຳລັງແລ້ວພີ່ນ້ອງເອີຍ ບັດສີຍັງບໍ່ທັນແຫ້ງ. ຝົນມາຕົກໃສ່ຊ້ຳ. ໂອ້ຍ ຕາກະບາບລາວ ເຮີ້ຍເນາະ. ຝົນຕົກຮຳນະ ໜ້າເສົ້າເລີຍສາວພອນ ໜ້າເສົ້າເລີຍເນາະ. ໂອ້ຍ ຕາກະບາບກະເບາະເດ້ພີ່ນ້ອງເອີຍ. ຫາກກຳລັງທາແລ້ວພຸ້ນ ສີລະລາຍອອກເບິດແລ້ວ. ຝົນຕົກໜັກ. ໂອ້ ເຮົາພາກັນມາຫາສົ້ນຢູ່ຕາລາງເຮືອນເພິ່ນບາດນີ້. ອັນນີ້ກໍເປັນເຮືອນເກົ່າເນາະ ເຮືອນເກົ່າເພິ່ນ. ໂອ້ ພໍໄດ້ສົ້ນພີ່ນ້ອງເອີຍ. ໂອ້ ສົ້ນຟ້າສົ້ນຝົນ. ພາຍຸເຂົ້າເດີພີ່ນ້ອງເອີຍ. ໂອ້ເນາະ ທາງຊ່າງເພິ່ນຖອດປັກໄຟ ອັນຕະລາຍເນາະ ຟ້າຝົນ ຫຼັງຄາຍັງບໍ່ທັນເຮັດພີ່ນ້ອງເອີຍ. ເນາະ ຕົກຮຳຫົວ ເຈີງານໜັກ. ເຈີບັນຫາງານໜັກແລ້ວ ງານໃຫຍ່ແລ້ວເນາະພີ່ນ້ອງເອີຍ. ນີ້ ປາດ ຫາກະທາແລ້ວ ຮຽບຮ້ອຍພຸ້ນ ຫຼອນອອກເບິດເນາະພີ່ນ້ອງເອີຍ. ເຈີບັນຫາໜັກ ເຈີງານໜັກແທ້ ຫາກະທາສີແລ້ວໝາດໆ ຝົນຕົກລົງມາຮ່ຳໃສ່ບາດນີ້ ອອກຈົນເບິດພຸ້ນເນາະພີ່ນ້ອງເອີຍ. ໂອ້ ທາສີຟ້າເນາະ ທາງນາຍຊ່າງເນາະ ຫາກະທາສີແລ້ວພີ່ນ້ອງເອີຍ ແຕ່ວ່າຝົນມາຕົກມາໃສ່ເນາະ ເຮັດໃສ່ກັນຄັກໂພດພີ່ນ້ອງເອີຍ. ໂອ້ ເນາະ ເອົ້າ ຕອນນີ້ກະຮູ້ສຶກວ່າຝົນກະເລີ່ມຊິເຊົາແລ້ວລະເນາະ ແດດເລີ່ມອອກມາແລ້ວບາດນີ້ ແຕ່ວ່າຫາງານໜັກໃຫ້ທາງນາຍຊ່າງແດ່ເນາະ ເພິ່ນກະຊິໄດ້ເຮັດທາໃໝ່ແລ້ວບາດນີ້ເນາະພີ່ນ້ອງເອີຍ. ເຮືອນເພິ່ນກະຖືວ່າຫຼັງໃຫຍ່ຫຼັງໂຕພໍສົມຄວນເນາະ ຢູ່ກັນທັງເບິດທັງຄອບຄົວເພິ່ນມີທັງເບິດເກົ້າຄົນເນາະພີ່ນ້ອງເອີຍ. ນີ້ເນາະ ມີເປັນຄອບຄົວໃຫຍ່ວ່າຊັ້ນຊະ. ຕັດພາບມາບັດນີ້ ຝົນກະເຊົາ ແດດກະເລີ່ມອອກເນາະພີ່ນ້ອງເອີຍ. ຕົກປະມານເຄິ່ງຊົ່ວໂມງ 30 ນາທີເນາະ ແຕ່ວ່າຕົກແຮງພໍສົມຄວນ. ສີລາວຈົນຫຼອນເບິດພີ່ນ້ອງເອີຍ ເຫັນບໍ່ນີ້ເນາະ ນ້ຳໄຫຼນອງ. ສີຫາກະທາແລ້ວໃໝ່ໆເລີຍນະ ທາແລ້ວໝາດໆ ຝົນມາຕົກໃສ່ພໍດີຫຼອນເລີຍພີ່ນ້ອງເອີຍ ເຫັນບໍ່ເນາະ. ນີ້ ສີຫຼອນອອກເບິດເລີຍ. ໂອ້ໂຫ ມື້ນີ້ບ່າວຈິດມາຄັ້ງແລກເນາະ ມາຄັ້ງແລກກະເອົາຟ້າເອົາຝົນມາຕ້ອນເພິ່ນເລີຍພີ່ນ້ອງເອີຍ. ເນາະ ເອົາເນາະ ເຮືອນຊານລ້ານແປດເພິ່ນກຳລັງເຮັດດຳເນີນການເນາະ ບ່າວຈິດກະມາຢ້ຽມມາຢາມຄັ້ງແລກ ມາຢ້ຽມນ້ອງເພິ່ນກະເປັນຄົນອັດທະຍາໄສດີເນາະ ຍິ້ມແຍ້ມແຈ່ມໃສ. ນີ້ເຮືອນຊານລ້ານແປດຫຼັງເກົ່າຂອງເພິ່ນ ກະເປັນປະມານນີ້ເນາະ ຢູ່ອາໄສນຳກັນເກົ້າຄົນພີ່ນ້ອງເອີຍ ຢູ່ໄດ້ຈັ່ງໃດເນາະ. ນີ້ເຮືອນຫຼັງນ້ອຍໆ ຕອນນີ້ກຳລັງຊິໄດ້ເຮືອນໃໝ່ພີ່ນ້ອງເອີຍ ກະດີອົກດີໃຈເນາະ ດີໃຈນຳນ້ອງເພິ່ນ ຊິໄດ້ເຮືອນຫຼັງໃໝ່ ຫຼັງໃຫຍ່ກວ່າເກົ່າບາດນີ້ເນາະ ຫຼັງໃຫຍ່ກວ່າເກົ່າເປັນເທົ່າໃດ ໂອ້ ສອງສາມເທົ່າພຸ້ນພີ່ນ້ອງເອີຍ ຄັກຫຼາຍເນາະ. ໂອ້ ພາກັນຊຸມນຸມຢູ່ທາງພຸ້ນເນາະ ໂອ້ ທາງບ່າວໄລ ທາງລຸງໜວດ ແລ້ວກະທີມງານຊ່າງເນາະ. ໂອເຄພີ່ນ້ອງເອີຍ ມື້ນີ້ກະມີປະມານນີ້ເດີເນາະ ບ່າວຈິດມາຢ້ຽມມາຢາມ ມາຖາມຂ່າວຖາມຄາວທາງສາວພອນເນາະ. ນີ້ແຫຼະ ກໍເປັນປະມານນີ້ ມາເບິ່ງເຮືອນຂອງເພິ່ນເນາະ. ມື້ນີ້ບ່າວຈິດຕັ້ງໃຈຢາກມາເບິ່ງເຮືອນເບິ່ງຊານຂອງເພິ່ນນີ້ແຫຼະ ຊິງາມຄືຢູ່ໃນຄລິບຢູ່ບໍ່ເນາະ. ມາເບິ່ງຕົວຈິງພີ່ນ້ອງເອີຍ ງາມຫຼາຍເນາະ. ທາງຊ່າງເພິ່ນໄດ້ເຮັດໂຄງອອກແບບສະໄຕໂມເດີນ ສະໄຕງາມ ສວຍງາມແຮງ. ແຕ່ວ່າມື້ນີ້ບ່າວຈິດເອົາຟ້າເອົາຝົນມານຳພີ່ນ້ອງເອີຍເນາະ ຝົນຕົກໃສ່ສີຂອງເພິ່ນຈົນຫຼອນເບິດ. ເອົາ ມີແຕ່ວ່າທາສີໃໝ່ເນາະ ແຕ່ວ່າມັນກໍຈະເປືອງສີແລ້ວນີ້ເນາະ ເຮົາທາແລ້ວແຫຼະ ຝົນມາຕົກໃສ່ ອ້າຍ ພີ່ນ້ອງເອີຍເນາະ. ເອົາເນາະ ສຳລັບຄລິບນີ້ບ່າວຈິດກໍມີພຽງປະມານນີ້ເດີເນາະພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນເນາະ ກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ໂອເຄ ສຳລັບຄລິບນີ້ບ່າວຈິດຂໍເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີ ໄປພໍ້ກັນຄລິບໜ້າເນາະພີ່ນ້ອງເອີຍ. ຄລິບໜ້າບ່າວຈິດກໍຍັງຢູ່ນີ້ແຫຼະເນາະ. ໂອເຄ ບາຍບາຍ.